ຊິມາ DIY ໂຕະນັ່ງແຕ່ງໜ້າສຳລັບທ່ານຍິງ. ກ່ອນຊິໄປຊົມຄລິບ ກໍຢ່າລືມກົດຕິດຕາມ, ກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຫຼັງຈາກທີ່ເຮົາຊອຍອອກມາແລ້ວ ມັນກໍຊິເປັນຮອຍຊອຍເນາະ ແມ່ນບໍ່? ເບິດສອງດ້ານ ແລ້ວເຮົາຊິໄປລ້າງດ້ວຍກົບ 1800 ໂຕນີ້ ເພາະວ່າເຄື່ອງລີດເຮົາບໍ່ມີ ເຮົາຕ້ອງລ້າງດ້ວຍກົບມື ທຸກໆຄັ້ງຕ້ອງລ້າງດ້ວຍກົບມືເລີຍ. ເຮົາມາເບິ່ງນຳກັນ. ໜ້າຕາອອກມາມັນກໍຈະນຽນກຽບ. ເຮົາກົບແລ້ວເຮົາກໍໄປຂັດ. ຫຼັງຈາກທີ່ເຮົາຊອຍແລ້ວ ກົບແລ້ວ ກະຕາມເຄີຍ ເຮົາຕ້ອງມາຈັກດ້ວຍ ຈັກອົງສາໂຕນີ້ ເຄື່ອງນີ້ ຕັດໃຫ້ມັນໄດ້ຕາມຮູບແບບທີ່ເຮົາຕ້ອງການ. ມັນຊິມີ ມາເບິ່ງນຳກັນ. ເຮົາກະຊິມາແລ່ນດ້ວຍປານູດອກໂຕນີ້ເນາະ. ກ່ອນເຮົາຊິມາແລ່ນ ເຮົາຕ້ອງປະກອບໃສ່ໂຣເຕີ ປະກອບໃສ່ໂຣເຕີດອກ ປະກອບໃສ່ໂຣເຕີ ແລ້ວມາປະກົບກັນໃສ່ກັບໜ້າ ຄ່ອຍຕັ້ງໄດ້ ບໍ່ຊັ້ນເຮົາຈະແລ່ນບໍ່ໄດ້. ວ່າມັນຈະມີວິທີແນວໃດ ເຮົາມາເບິ່ງນຳກັນ. ທີ່ເຮົາຈະປະກອບທຸກໆຄັ້ງເນາະ ເຮົາຕ້ອງຂັດດ້ວຍລົດຖັງຄັນນີ້ກ່ອນ ກ່ອນທີ່ເຮົາຈະປະກອບ ຂັດເບິດທັງສີ່ດ້ານ. ມາ ເຮົາມາເບິ່ງນຳກັນເດີ. ເຫັນບໍ່? ຫຼັງຈາກທີ່ເຮົາຂັດແລ້ວ ມັນກໍຈະນຽບທັງເບິດສີ່ດ້ານ ທຸກຂາ ເຮົາຕ້ອງຂັດເບິດທຸກຂາ. ກ່ອນທີ່ເຮົາຈະປະກອບເນາະ ເຮົາຕ້ອງຕຽມໄມ້ໜຶ່ງ ສອງ ຄ້ອນຕີ ສາມ ລູກແມັກ ສີ່ ແມ່ແຮງ ແລ້ວຂາດບໍ່ໄດ້ຄືສາກເອົາໄວ້ແທກ. ມັນຈະເປັນແນວໃດ ເຮົາມາເບິ່ງນຳກັນເດີ. ານປັບດິນສັກເນາະ ເຮົາຈະໃຊ້ມື່ນໂຕໜຶ່ງ ແລ້ວກະກົບມື. ຂັ້ນຕອນແລກແມ່ນເຮົາຕ້ອງຂີດ ເຫັນຂັ້ນໂຕນີ້ເຮົາຕ້ອງຂີດ ທັງລຸ່ມທັງເທິງຄືກັນ ຂີດເບິດທັງສອງ. ຂີດແລ້ວເຮົາກໍມາກົບໃສ່ໂຕນີ້ ໜ້າຕາມັນຊິອອກມາຈັ່ງໃດ ເຮົາມາເບິ່ງນຳກັນເດີ. ຈາກທີ່ເຮົາຮອງພື້ນແລ້ວເນາະ ເຮົາກໍປະມັນແຫ້ງຢູ່ 5 ນາທີເນາະ 5 ນາທີເຮົາກໍມາລູບເບິ່ງ ສ້ຽນຈະຂຶ້ນເຕັມເນາະ ແລ້ວເຮົາກໍຈະມາຂັດດ້ວຍຈັກຂັດໂຕນີ້ເນາະ ເປັນໄຟຟ້າ ຍີ່ຫໍ້ໂຕນີ້ ເຮົາຂັດໃຫ້ມັນລຽບນຽນ ແລ້ວເຮົາຄ່ອຍລົງຕົວຈິງ. ເປັນຈັ່ງໃດໝູ່ເພື່ອນໝູ່ທຸກຄົນ ກັບງານ DIY ໂຕະນັ່ງແຕ່ງໜ້າສຳລັບທ່ານຍິງ. ຫວັງວ່າຈະຖືກໃຈໝູ່ເພື່ອນໝົດທຸກຄົນ. ຄັນຖືກໃຈກໍຢ່າລືມກົດຕິດຕາມ, ກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຖ້າທ່ານໃດ ຕ້ອງການສິນຄ້າໂຕນີ້ ກະຕິດຕໍ່ໄດ້ທີ່ເບີ 56446366. ຕິດຕາມຊ່ອງໄກ່ຊ່າງແມ່ລາວໄດ້ທີ່.